ບາຍດີ. ຢາງມັດຜົມເປັນສົບມີບໍ່? ໄປເບິ່ງດູ ມັນມີແບບໃດແດ່? ພີ່ນ້ອງເອີຍ ເປັນບ່ວງວ່າຊີ້ແຫຼະ. ອັນເທົ່າໃດນີ້ຫະ? 10,000. ອັນລະ 10,000. ແມ່ນ. ແລ້ວມີແບບໃດແດ່? ແລ້ວກໍຊິມີເປັນກີບ ເປັນກີບ. ໃຫ້ເດັກນ້ອຍນຳບໍ່? ນີ້ ອັນໂຕເປັນຢາງວ່າຊີ້ນີ້ ຢາງມັດຜົມມັນນີ້. ເອົາອັນນີ້ບໍ່? ອັນນີ້ເອົາບໍ່? ນີ້ເນາະ ນີ້ເນາະ. ແມ່ນ. ລາຄາດຽວກັນບໍ່ນີ້? ລາຄາດຽວ. ເດີນທາງມາຮອດເຮືອນນ້ອງລິນດາແຫຼະພີ່ນ້ອງເອີຍ. ທີ່ນ້ຳຮ້ອນພີ່ນ້ອງເອີຍ. ສະບາຍດີ. ໂດຍ ສະບາຍດີລູກ. ເອົາ ໂອ້ ມາແຕ່ຫາໜໍ່ໄມ້ແລ້ວເນາະ. ໂດຍ. ໂອ້ ເຮັດຫຍັງນະຫະ? ຕົ້ມໜໍ່ໄມ້ບໍ່? ໂດຍ. ຊິແກງໜໍ່ໄມ້. ຊິແກງໜໍ່ໄມ້. ໂດຍ. ໂອ້ ບໍ່ທຳມະດາໂຕນີ້ ພີ່ນ້ອງ ຫາໜໍ່ໄມ້ໄດ້ຈົນຊິແກງ. ເອົາ ໃສ່ກັນຍາເດ້ສາ? ໄປເຮືອນໄກ່ທອງ. ໂອ້ ໄປເຮືອນນ້ອງໄກ່ທອງພຸ້ນ. ໂດຍ. ອໍ ຊື້ຢາງມັດຜົມມາຝາກ ວ່າຊິໃຫ້ ຊິຢາຍໃຫ້ຄົນລະອັນນີ້ພີ່ນ້ອງເອີຍ. ຊິຢາຍໃຫ້ນ້ອງເພິ່ນ ອັນລະ 10,000 ພຸ້ນເດ້ນີ້ຫະ. ບໍ່ທຳມະດາເດ້ນີ້ ຢາງມັດຜົມນີ້ພີ່ນ້ອງເອີຍ. ຊິຈະເລືອກເອົານີ້ ນີ້ເອົາ ເລືອກເອົາ ນີ້ແຫຼະ ໂຕນັ້ນເນາະ. ໂດຍ. ເຂົາມັນ ຂ້ອຍເວົ້າກັບເຈົ້ານັ້ນ ຄລິບນັ້ນນະ ວ່າຊິຊື້ອັນຢາງມັດຜົມມາຝາກ ນີ້ເຂົາເອົາມາຝາກແລ້ວເດີ ນີ້ເດີ ນີ້ ນີ້ ໃຫ້ເຈົ້າເລືອກເອົາເດີ ເອົາ ຂ້ອຍຊິໄປຝາກເອື້ອຍເຈົ້ານຳແດ່ ເອົາ ເບິດນີ້ກະ ພີ່ນ້ອງເອີຍ ມັນ 60,000 ພຸ້ນເດ້ພີ່ນ້ອງເອີຍ ຊື້ມາຝາກໃຫ້ເພິ່ນ ນີ້ ເອົາຄົນລະອັນ ເຈົ້າຊິເອົາອັນໃດ? ເຈົ້າເລືອກເອົາ ເຈົ້າມັກອັນໃດ? ຮະ? ຄືມັກອັນນັ້ນນະ? ເອົາ ສັດເຈົ້າເລືອກເອົາ ບັດນີ້ ໄກ່ທອງ ມັດເດີ ເອົາໃຫ້ແລ້ວຢ່າຖິ້ມເດີ ອັນລະ 10,000 ພຸ້ນເດ້ນີ້. ເອົາ ເຈົ້າຊິເອົາອັນໃດເລືອກເອົາ ມັດເບິ່ງດູບັດນີ້ ໄດ້ແລ້ວກໍມັດເດີ ຢ່າລະຜົມ ມັດເປັນບໍ່ແຫຼະ? ໂອ້ ເປັນເດ້ພີ່ນ້ອງເອີຍ ມັດບັດນີ້ລູກ ໂອ້ ງາມເລີຍ ມັດຜົມແລ້ວກະ. ອ້າວ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະຊິໄດ້ໄປຢ້ຽມຢາມທາງນ້ອງລິນດາ ແລະ ກັນຍາພີ່ນ້ອງເອີຍເນາະ ອີກເນາະ ເບົາຫຼ້າກະຊິຊື້ຢາງມັດຜົມໄປໃຫ້ເພິ່ນເນາະ ຊະນິດທີ່ວ່າອັນ ມັນເປັນອັນເສັ້ນໃຫຍ່ໆເນາະພີ່ນ້ອງເນາະ ແມ່ຄ້າເພິ່ນກໍຮ້ອງໃສ່. ແມ່ນຫຍັງ? ສະບາຍດີ. ຢາງມັດຜົມເປັນສົບມີບໍ່? ໄປເບິ່ງດູ ມັນມີແບບໃດແດ່? ພີ່ນ້ອງເອີຍ ກິນເຂົ້າເບາະ? ໂອ້ ກິນເຂົ້າກັບຫຍັງນໍ? ແບບໃດ? ເປັນບ່ວງວ່າຊີ້ແຫຼະ ອັນເທົ່າໃດນີ້ຫະ? 10,000. ອັນລະ 10,000. ແມ່ນ. ແລ້ວມີແບບໃດແດ່? ແລ້ວກໍຊິມີເປັນກີບ ເປັນກີບ. ໃຫ້ເດັກນ້ອຍນຳບໍ່? ຊິຊື້ ຊິເອົາຈັກເບິ່ງ ຈັກສອງສາມອັນນະ ນີ້ ອັນໂຕເປັນຢາງວ່າຊີ້ນີ້ ຢາງມັດຜົມມັນນີ້. ເອົາອັນນີ້ບໍ່? ອັນນີ້ເອົາບໍ່? ນີ້ເນາະ ນີ້ເນາະ. ແມ່ນ. ລາຄາດຽວກັນບໍ່ນີ້? ລາຄາດຽວ. ເສັ້ນ 10,000. ເສັ້ນ 10,000 ພຸ້ນ. ແມ່ນ. ບໍ່ມີຕົວຫ້າບໍ່? ຕົວ 5,000 ຊິເປັນແບບນີ້ ແບບໃດ? ແບບນີ້ 5,000. ເອົາຕົວຫ້າບໍ່? ບບຊີ້ບໍ່? ສະນັ້ນກໍເອົາໂຕຫ້າອັນນີ້ສອງ ເອົາໂຕນີ້ຫາ ສາມກໍໄດ້ ເອົາໄວ້ເຜື່ອໄວ້ ພີ່ນ້ອງເອີຍ. ກິບເດ້ບໍ່ ເອົາບໍ່? ກິບບໍ່? ອັນເທົ່າໃດກິບຫະ? ອັນ 10 ພັນ. ອັນນີ້ລະ 15. ບໍ່ມີໂຕຫ້າບໍ່? ບໍ່ມີນະ. ເອົາສ່ຳນີ້ແຫຼະພີ່ນ້ອງເອີຍ. ອັນນີ້ກະເປັນງົບຂອງບ່າວຫຼ້າເອງພີ່ນ້ອງເອີຍ. ສົງສານເດັກນ້ອຍເນາະ ຊິໄດ້ຊື້ໄປຝາກເພິ່ນພີ່ນ້ອງ. ແລ້ວກະສົງໄສຊິຊື້ໄປຝາກອັນນ້ອງໄກ່ທອງນຳແດ່ພີ່ນ້ອງເອີຍ ວ່າລາຊິເຂົ້າໄປຢ້ຽມຢາມເພິ່ນມື້ນີ້ເນາະ. ເອົາ ທັງເບິດເທົ່າໃດເຈ້? ມີ 40. 40 ເອົາມາອີກອັນໜຶ່ງໃຫ້ເປັນ 50 ກໍໄດ້. ເອົາ ເອີ ເອົານັ້ນນະ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ຊິໄດ້ຊື້ໄປຝາກນ້ອງໆ ພໍດີ 50 ພັນກີບພີ່ນ້ອງເອີຍເນາະ. ເຫັນນ້ອງໆເພິ່ນໄວ້ຜົມ ເພິ່ນກໍບໍ່ຢາກຕັດຜົມພີ່ນ້ອງເອີຍເນາະ ໄວ້ຜົມຍາວ. ທັງນ້ອງອັນກັນຍາ ລິນດາກໍບໍ່ຢາກອັນນ່າຕັດຜົມເພິ່ນວ່າພີ່ນ້ອງເອີຍ. ເດັກນ້ອຍຜູ້ຍິງສ່ວນຫຼາຍເພິ່ນບໍ່ຢາກຕັດຜົມ ມັນມີເຫົາຢູ່ພີ່ນ້ອງເອີຍ ແຕ່ບໍ່ຢາກຕັດເນາະ. ພີ່ນ້ອງເອີຍ ດຽວເຮົາກໍຊິໄປຢ້ຽມຢາມນ້ອງໆເພິ່ນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ຊິໄດ້ເດີນທາງໄປຢ້ຽມຢາມນ້ອງເພິ່ນເລີຍພີ່ນ້ອງ. ອ້າວ ພີ່ນ້ອງເອີຍເນາະ ທາງວາລະກະເດີນທາງມາຮອດເຮືອນນ້ອງລິນດາແຫຼະພີ່ນ້ອງເອີຍເນາະ ບ່ອນເພິ່ນຢູ່ບ່ອນອາໄສແຫຼະພີ່ນ້ອງເອີຍ. ປາດ ເຫັນເທນ້ຳ ເທນ້ຳຮ້ອນພີ່ນ້ອງເອີຍ. ສະບາຍດີ. ໂດຍ ສະບາຍດີລູກ. ອ້າວ ໂອ້ ມາແຕ່ຫາໜໍ່ໄມ້ແລ້ວເນາະ. ໂດຍ. ໂອ້ ເຮັດຫຍັງຫັ້ນນະຫະ? ຕົ້ມໜໍ່ໄມ້ບໍ່? ໂດຍ. ຊິແກງໜໍ່ໄມ້. ຊິແກງໜໍ່ໄມ້. ໂດຍ. ໂອ້ ບໍ່ທຳມະດາໂຕນີ້ ພີ່ນ້ອງ ຫາໜໍ່ໄມ້ໄດ້ຈົນຊິແກງ. ຊິແກງໜໍ່ໄມ້ບາດນີ້ ກິນທ່ຽງບໍ່? ໂດຍ. ມີເບິດແລ້ວຍານາງ? ບໍ່ມີ. ຮະ? ບໍ່ມີ. ຊິແກງວ່າໄດ້ຊະ ແກງໜໍ່ໄມ້ບໍ່ໃສ່ຍານາງ ມັນຊິແຊບ ມັນໄດ້ຊິແຊບ. ບໍ່ມີ ແລ້ວພີ່ນ້ອງເອີຍ ບາດນີ້ແຍ່ແລ້ວ ບໍ່ມີຍານາງໃສ່ເນາະ. ໂດຍ. ຕົ້ມໆ ຊິເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ ແກງໜໍ່ໄມ້ບໍ່ໃສ່ຍານາງ. ເຫັນໝາກບວບນຳຫັ້ນເດ້ຫະ ອັນນະ ໄປຂໍເຂົາບໍ່ໄດ້ບໍ່ ລິນດາ? ຂໍຫຍັງ? ໝາກບວບເຂົາເດ້ ຢູ່ຫັ້ນມັນບໍ່ມີບໍ່? ເພິ່ນບໍ່ໃຫ້ບໍ່? ເອົ້າ ໃສກັນຍາເດ້ສາ? ໄປເຮືອນໄກ່ທອງ. ໂອ້ ໄປເຮືອນນ້ອງໄກ່ທອງພຸ້ນ. ໂດຍ. ອໍ ຊື້ຢາງມັດຜົມມາຝາກ ວ່າຊິໃຫ້ ຊິຢາຍໃຫ້ຄົນລະອັນນີ້ພີ່ນ້ອງເອີຍ ຊິຢາຍໃຫ້ນ້ອງເພິ່ນ ອັນລະ 10 ພັນພຸ້ນເດ້ນີ້ຫະ ບໍ່ທຳມະດາເດ້ນີ້ ຢາງມັດຜົມນີ້ພີ່ນ້ອງເອີຍ. ຊິເບິ່ງ ຊິໃຫ້ເຈົ້າອັນໜຶ່ງເດີ. ໂດຍ. ເອົາ ຊິຢາຍໃຫ້ທີລະຄົນ ເຈົ້າເລືອກເອົາ. ລິນດາ ເຈົ້າເລືອກເອົາ ເຈົ້າຊິເອົາແບບໃດ? ຢາງມັດຜົມ ນີ້ ພີ່ນ້ອງ ນີ້ໆ ເຈົ້າເລືອກເອົານີ້ ນີ້ ເອົາ ເລືອກເອົາ. ຊິໄປຢ້ຽມຢາມນ້ອງອັນນະ ໄກ່ທອງບໍ່? ໂດຍ. ເຫັນລິນດາເພິ່ນໄປຫຼິ້ນຢູ່ພຸ້ນພີ່ນ້ອງເອີຍ. ໄປຫຼິ້ນຢູ່ເຮືອນນ້ອງໄກ່ທອງ. ເຈົ້າຊິເອົາໂຕໃດ? ໂຕນີ້ແຫຼະ. ໂຕນັ້ນເນາະ. ໂດຍ. ເອີ ເຂົາມັນ ອັນນະກໍຮູ້ສຶກວ່າຈະມີຜູ້ຍິງສອງສາມຄົນ ຊິໄປແຈກຢາຍໃຫ້ເພິ່ນນຳແດ່ ນ້ອງອັນນະ ລິນດານຳແດ່. ອັນນີ້ຊິໃຫ້ນ້ອງກັນຍາ ນີ້ ໂຕນີ້ ໂຕນີ້ໃສ່ນ້ອງກັນຍາ ຜົມເພິ່ນຍາວ ພີ່ນ້ອງເອີຍ. ຕົ້ມຈັກເທື່ອແຫຼະ? ເທື່ອໜຶ່ງ. ເທື່ອໜຶ່ງ. ມັນຍັງບໍ່ຈືດບໍ່? ຈືດແລ້ວ. ຈືດແລ້ວ. ຊິແກງເລີຍບໍ່ຫະ? ເອົາແຫຼະ. ບໍ່ມີອັນຍານາງ ປົກກະຕິນີ້ບໍ່ມີຍານາງນີ້ ເຮົາໃສ່ຫຍັງບໍ່? ໃສ່ໃບ ໝາກພິກ ໃບຫຍັງ? ບໍ່ຮູ້. ປົກກະຕິເຮົາຕ້ອງແກງໃສ່ຍານາງນະ ໂດຍ ນະ ແຕ່ບໍ່ມີເນາະ. ໂດຍ. ເວລາກໍຈະເຮັດຈັ່ງໃດພີ່ນ້ອງເອີຍ ບໍ່ໄດ້ເຂົ້າໄປຕະຫຼາດກໍໄກເຕີບເນາະ. ອົດເອົາກ່ອນເດີ. ໂດຍ. ບໍ່ຮູ້ວ່າເຈົ້າຊິແກງໜໍ່ໄມ້ເນາະ ເຂົາຮູ້ອັນນັ້ນກໍຊິຊື້ຍານາງມາຝາກກໍເດ້. ເບິ່ງຊິໂທໃຫ້ບ່າວນ້ອຍເອົາອັນນ່າມາຝາກກ່ອນ ເອົາຍານາງມາເດີ. ໂດຍ. ນີ້ກໍພໍດີອັນ ແຕ່ເຊົ້າໆພຸ້ນນະ ໄປຫາຫັ້ນໜໍ່ໄມ້. ໂດຍ. ເນາະ. ໂດຍ. ມາກໍພໍດີຕົ້ມແກງ. ກິນເຂົ້າເຊົ້າແລ້ວບໍ່ເຈົ້ານະ? ໂດຍ ກິນແລ້ວ. ດຽວຊິໄປອັນນີ້ເອົາໄປອັນນັ້ນກ່ອນພີ່ນ້ອງເອີຍ ເອົາຢາງມັດຜົມໄປໃຫ້ນ້ອງອັນກັນຍາ ແລ້ວກະນ້ອງໄກ່ທອງກ່ອນພຸ້ນພີ່ນ້ອງ ເຮືອນເພິ່ນ. ອ້າວ ພີ່ນ້ອງເອີຍ ກະຊິໄປອັນແຈ້ງຂ່າວດີນຳແດ່ພີ່ນ້ອງ ອັນທາງນ້ອງໄກ່ທອງພີ່ນ້ອງເອີຍເນາະ. ນີ້ ໂອ້ ສະບາຍດີລູກ. ສະບາຍດີ. ລິນດາ ເອີຍ ນ້ອງກັນຍາ. ເອີຍ ຟ້າ. ຮະ? ນ້ອງຟ້າ. ໃຜ? ຂ້ອຍ. ເຈົ້າຢາກປ່ຽນຊື່ໃໝ່ອີກແຫຼະ ກັນຍາ. ອັນນີ້ນ້ອງໄກ່ທອງ. ໂດຍ ກິນເຂົ້າກິນນ້ຳແລ້ວບໍ່ລູກ? ບໍ່. ຄືຊີ້ເດີ ອັນນ່າ ກັນຍາ. ໂດຍ. ອັນນ່າ ບ່າວຫຼ້າຊິເອົາຢາງມັດຜົມໃຫ້ເຈົ້າ ເຈົ້າຊິເອົາບໍ່? ເອົາ. ມັດຜົມເດີ ມັນຈັ່ງງາມແດ່ເນາະ ເປີດໜ້າເປີດຕາ. ແຕ່ວ່າໃຫ້ຕັດຜົມນີ້ບໍ່ຕັດເນາະ? ບໍ່ ບໍ່ຕັດ ຂ້ອຍຕັດສາມເທື່ອແລ້ວ ນະ. ບາງເຮົາຂ້ອຍຫຼາຍ. ຖ້າບໍ່ຕັດຜົມກໍມີແຕ່ມັດຜົມມາເດີບັດເດີ. ໂດຍ. ຊື້ມັດຜົມມາໃຫ້ແລ້ວ. ເຈົ້າຊິເອົາບໍ່ໄກ່ທອງ ຢາງມັດຜົມ? ເອົາຢູ່. ເຈົ້າກໍຢາກມັດເນາະ. ຂ້ອຍເວົ້າກັບເຈົ້ານັ້ນ ຄລິບນັ້ນນະ ວ່າຊິຊື້ອັນຢາງມັດຜົມມາຝາກ. ນີ້ກໍເອົາມາຝາກແລ້ວເດີ ນີ້ເດີ. ນີ້ ນີ້ ໃຫ້ເຈົ້າເລືອກເອົາເດີ. ເອົາ ຂ້ອຍຊິໄປຝາກເອື້ອຍເຈົ້ານຳແດ່. ເອົາ ເບິດນີ້ກະ ພີ່ນ້ອງເອີຍ ມັນ 60 ພັນພຸ້ນເດ້ພີ່ນ້ອງເອີຍ ຊື້ມາຝາກໃຫ້ເພິ່ນ. ນີ້ ເອົາຄົນລະອັນ ເຈົ້າຊິເອົາອັນໃດ? ເຈົ້າເລືອກເອົາ ເຈົ້າມັກອັນໃດ? ຮະ? ຄືມັກອັນນັ້ນນະ? ເອົາ ຊັ້ນເຈົ້າເລືອກເອົາບັດນີ້ ໄກ່ທອງ. ມັດເດີ ເອົາໃຫ້ແລ້ວຢ່າຖິ້ມເດີ. ອັນລະ 10 ພັນພຸ້ນເດ້ນີ້. ເອົາ ເຈົ້າຊິເອົາອັນໃດເລືອກເອົາ. ມັດເບິ່ງດູບັດນີ້ ໄດ້ແລ້ວກໍມັດເດີ. ຢ່າລະຜົມ. ມັດເປັນບໍ່ແຫຼະ? ໂອ້ ເປັນເດ້ພີ່ນ້ອງເອີຍ. ມັດບັດນີ້ລູກ. ໂອ້ ງາມເລີຍ ມັດຜົມແລ້ວກະ ກັນຍາກໍງາມ. ມັດຜົມເລີຍ ນີ້ນ້ອງໄກ່ທອງ. ງາມເນາະ. ອັນນີ້ຫາຊິໄປຝາກເອື້ອຍເຈົ້າເດີ ທັງເອື້ອຍທັງ ເພາະວ່າເມື່ອກີ້ນີ້ບ່າວຫຼ້າກໍໃຫ້ທັງອັນນັ້ນແຫຼະພີ່. ອັນນີ້ອັນລະ 10 ພັນພຸ້ນເດ້ພີ່ນ້ອງເອີຍ. ອັນນັ້ນມັນຖືກອັນລະ 5 ພັນຂອງນ້ອງອັນກັນຍາ ອັນນັ້ນກໍ 10 ພັນອັນນະ. ນີ້ພີ່ນ້ອງເອີຍ ບ່າວຫຼ້າກໍນີ້ແຫຼະພີ່ນ້ອງເອີຍ ອັນພໍໄດ້ເງິນຈາກຢູທູບມາພີ່ນ້ອງເອີຍເນາະ ກໍມາແບ່ງປັນໃຫ້ນ້ອງໆນີ້ແຫຼະ. ກໍບໍ່ມີຫຍັງມາຝາກສູ່ເພິ່ນມື້ນີ້ເນາະ ກໍມີແຕ່ຢາງມັດຜົມເລັກໆນ້ອຍໆ ພີ່ນ້ອງເອີຍເນາະ. ຢ່າວ່າກັນເດີພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ. ຊິຂຶ້ນໄປຝາກອັນເອື້ອຍເຈົ້ານຳເດີ. ເອື້ອຍເຈົ້າຢູ່ບໍ່ ຢູ່ເຮືອນ? ຢູ່ ຢູ່ເນາະ. ເພິ່ນບໍ່ໄດ້ ມື້ນີ້ພັກຜ່ອນ ເພິ່ນວ່າບໍ່ໄດ້ໄປຫາກ່ຽວເຂົ້າກ່ຽວນ້ຳນຳເຂົາເນາະ. ເນາະ ຫຼັງຈາກທີ່ໄດ້ລົງຄລິບເລື່ອງລາວໄປພີ່ນ້ອງເອີຍ ກໍໜ້າສົງສານທາງຄອບຄົວ ອັນນ່າ ນ້ອງໄກ່ທອງພີ່ນ້ອງເອີຍເນາະ. ແມ່ເພິ່ນເນາະ ໄດ້ຖືກບັງຄັບເນາະ ເອົາຜົວ ເພິ່ນວ່າ ເອົາຜົວຄົນເກີກເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍເນາະ. ເປັນຈັ່ງໃດຄວາມຄິດຂອງເຈົ້າ ອັນນ່າ ໄກ່ທອງ? ຄວາມຄິດຂອງເຈົ້າເປັນຈັ່ງໃດຢູ່ນີ້? ເຈົ້າ ຂອງຂ້ອຍ ແບບວ່າເຮົາບໍ່ມີເຂົ້າມີນ້ຳກິນນີ້ ເຮົາຄິດຈັ່ງໃດ? ຄອບຄົວເຮົາທຸກຍາກນີ້ນະ. ໂດຍ. ຍາກແລ້ວ ດິນລະບໍ່ມີ. ຮະ? ດິນລະບໍ່ມີ. ບໍ່ມີດິນ? ໂດຍ. ບໍ່ມີດິນຢູ່. ໂດຍ. ນະ ບັດນີ້ເຂົ້ານ້ຳຕຳປາເດ້ຫາ ມີຢູ່ບໍ່? ບໍ່ມີ. ບໍ່ມີ. ໂດຍ. ແລ້ວກິນເຂົ້າໃນໃສ? ພໍ່ແມ່ເພິ່ນຫາເຂົ້າໃນໃສໃຫ້ເຮົາກິນ ມີຢູ່ບໍ່? ມີ ມີລະໜ້ອຍໜຶ່ງ. ມີໜ້ອຍໜຶ່ງ. ໂດຍ. ບໍ່ລູກ. ອໍ ພີ່ນ້ອງເອີຍເນາະ ກໍຖືວ່າຄອບຄົວຂອງນ້ອງອັນໄກ່ທອງ ພີ່ນ້ອງເອີຍເນາະ ກະມີຫຼາຍໆຄູ່ຫຼາຍໆຄົນ ພີ່ນ້ອງເອີຍ ກະສົງສານພີ່ນ້ອງເນາະ ແລ້ວກະໃຫ້ມາຖ່າຍເນາະ. ບ່າວຫຼ້າກະຈັກຊິເຮັດຈັ່ງໃດພີ່ນ້ອງເອີຍ ຕົ້ນທຶນກະບໍ່ຫຼາຍພີ່ນ້ອງເນາະ. ກະເປັນອັນຄລິບໜ້າພີ່ນ້ອງກະຊິໄດ້ມອບເງິນໃຫ້ເພິ່ນ ອັນນ່າ ທີ່ວ່າທາງພະມະຫາສະເຊີງເຊົາຝາກມາພີ່ນ້ອງເອີຍ. ບ່າວຫຼ້າກໍຈະຊື້ເປັນເຂົ້າຕົ້ມເຂົ້າໜົມອັນ 50 ພັນ ຊິເຫຼືອອີກ 6 ແສນ ກໍຊິໄດ້ມອບໃຫ້ເພິ່ນໄວ້ຊື້ເຂົ້າຊື້ນ້ຳກິນເດີ. ໂດຍ. ຄລິບໜ້າກ່ອນ ເພາະວ່າເງິນຍັງອັນ ຖ້າເອົານຳບ່າວພອນຢູ່ພີ່ນ້ອງເອີຍເນາະ ເພາະວ່າເຂົ້າບັນຊີບ່າວພອນພີ່ນ້ອງເອີຍເນາະ. ໂດຍ. ເດີ ອົດເອົາເດີ ຊິໄດ້ກິນຂະໜົມແຫຼະ. ຢາກບໍ່ຂະໜົມ? ຢາກ. ເອົາ ຄວາມຝັນຂອງເຈົ້າຢາກໄດ້ຫຍັງແດ່? ເອົາ ຢາກໄດ້ເສື້ອກັບຂະໜົມ ສອງຢ່າງນີ້ເນາະ. ໂດຍ. ບໍ່ຢາກໄດ້ຢ່າງອື່ນນຳບໍ່? ບໍ່. ອໍ ເຮົາມີແຄ່ນີ້ຄວາມຝັນເຮົາເນາະ. ໂດຍ. ພີ່ນ້ອງ ນີ້ຄວາມຝັນຂອງເດັກນ້ອຍເນາະ ຄິດໃນສິ່ງທີ່ຕົວເອງຢາກໄດ້ພີ່ນ້ອງ ແຕ່ວ່າເລື່ອງບັນຫາຂອງບ່ອນຢູ່ອາໄສນີ້ກະ ເພິ່ນກະບໍ່ໄດ້ຄິດໃນຈຸດນັ້ນດອກພີ່ນ້ອງເນາະ ວ່າໃນຄອບຄົວນີ້ກະບໍ່ມີບ່ອນຢູ່ບ່ອນອາໄສຄືກັນພີ່ນ້ອງເອີຍເນາະ. ອັນນີ້ມັນກະຕິດກັບ ນີ້ພີ່ນ້ອງເອີຍ ຕິດກັບດິນທາງບ່າວຫຼ້າຊື້ເນາະ ນີ້ກັບອັນທີມງານພີ່ນ້ອງເອີຍ ຊື້ມາຕັດໄປນີ້ເລີຍນີ້. ແຕ່ວ່າໂຕນີ້ກໍຍັງເປັນດິນຂອງເຈົ້າຂອງບ່ອນທີ່ບ່າວຫຼ້າ ອັນທີມງານຊື້ເນາະ ດິນຕໍ່ກັນອອກມານີ້ເນາະ ນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ແຫຼະ ນ້ອງໄກ່ທອງກໍຖືວ່າເປັນຄອບຄົວໜຶ່ງອີກທີ່ໜ້າສົງສານເນາະພີ່ນ້ອງເນາະ. ຈັກຊິເຮັດຈັ່ງໃດ ປະ ຂຶ້ນໄປຢ້ຽມຢາມແມ່ເຈົ້າປະ. ຊິເອົານີ້ໄປຝາກເອື້ອຍເຈົ້ານີ້ ຢາງມັດຜົມ. ໂອ້ ເພິ່ນໃສ່ແລ້ວກໍງາມໄດ໋ພີ່ນ້ອງເອີຍ ມີຕຸ້ມຫູນີ້ເນາະ. ອັນນີ້ອີກ ເທີ ຊິຂຶ້ນໄປກ່ອນພຸ້ນນີ້ພີ່ນ້ອງເອີຍ. ໂອ້ ຢູ່ກັນຄົບໜ້າຄົບຕາເລີຍເນາະ. ສະບາຍດີເດີ. ສະບາຍດີ. ສະບາຍດີລູກ. ສະບາຍດີ. ອໍ ສະບາຍດີ. ເອົາ ສະບາຍດີ. ສະບາຍດີແມ່. ສະບາຍດີ. ອໍ ສະບາຍດີ. ສະບາຍດີ. ອໍ ສະບາຍດີ. ຢູ່ກັນຄົບໜ້າຄົບຕາເລີຍເນາະ. ຫຼັງຈາກທີ່ມາສຳພາດຄລິບທີ່ແລ້ວພີ່ນ້ອງເອີຍເນາະ ບ່າວຫຼ້າກໍໄດ້ໃຫ້ຄຳສັນຍາ ນ້ອງເພິ່ນດຶງເອົາແຫຼະ. ອັນນ່າ ຢາກໄດ້ບໍ່ຢາງມັດຜົມ? ຮະ? ຢາກໄດ້ຢູ່ບໍ່? ບໍ່ເອົາເນາະ. ບໍ່ຢາກໄດ້. ບໍ່ຢາກໄດ້. ຄືໄປແຍ່ງຂອງເອື້ອຍແລ້ວບັດນີ້. ເນາະ ອັນນີ້ກໍເປັນຄອບຄົວຂອງທາງອັນ ແມ່ນ້ອງໄກ່ທອງພີ່ນ້ອງ ທີ່ວ່າເພິ່ນຖືກບັງຄັບເນາະພີ່ນ້ອງ ໃຫ້ເອົາກັບອັນນ່າ ຄົນໃບ້ເນາະ ກໍກາຍເປັນສະພາບແບບຊີ້ພີ່ນ້ອງເອີຍ. ອັນນີ້ກໍລູກເພິ່ນ ລູກຜູ້ໃຫຍ່ ເບິ່ງຈັກຄົນວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກຄົນພໍດີເລີຍແມ່ນບໍ່? ນີ້ພີ່ນ້ອງ ແມ່ເພິ່ນກໍຢູ່ນີ້ນີ້ເນາະ. ກະຊິເອົານະໃຫ້ເດີ ຢາງມັດຜົມຊື້ອັນລະ 10 ພັນພຸ້ນເດ້ນີ້ ມາຝາກເຈົ້າມາໃຫ້ແຕ່ລະຄົນເດີ. ເອົາ ນົບເອົາກ່ອນລູກ. ນົບ. ນົບເອົາກ່ອນນະ. ເອີ ນົບ. ອັນນີ້ເຈົ້າມັກອັນໃດ ເອົາ ເລືອກເອົາສາມອັນນີ້. ເອົາຂອງເຈົ້າ. ໂດຍ ຂອບໃຈ. ເອົາມາພຸ້ນນະ. ບໍ່ໄດ້ມີເຫົາບໍ່ເຈົ້າ? ບໍ່. ບໍ່ມີ. ໂດຍ. ອາຍຸຈັກປີແລ້ວນະເຈົ້າ? 16. ໂດຍ. ໂອ້ 16 ປີ. ຜູ້ນັ້ນເດ້? 15. 15. ປີລະຄົນເນາະລູກເຈົ້າເນາະ ທ້າຍປີຫົວປີເນາະ. ໂອ້ ສົມເຈົ້າເວົ້າອີ່ຫຼີເນາະ ວ່າຢູ່ກັນຫົກຄົນກໍ 6 ປີເນາະ. ປາດ ພີ່ນ້ອງເອີຍ ໄດ້ຜົວໃບ້ ພີ່ນ້ອງເອີຍ ໜ້າສົງສານ. ພໍ່ແມ່ບັງຄັບໃຫ້ເອົາອີກແຕ່ແລກໆ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດເນາະ. ນີ້ກໍເປັນເລື່ອງລາວຂອງຄອບຄົວນ້ອງໄກ່ທອງ ພີ່ນ້ອງເອີຍ. ກ່ອນຊິມາຢູ່ໃນບ່ອນນີ້ກະກັບມາເຮືອນຫຼັງເນາະ ແລະພໍ່ແມ່ບໍ່ໃຫ້ຢູ່ ຫາເຈົ້າຢາກອອກໄປຢູ່ໃສກໍໄປ ມັນບໍ່ມີດິນເນາະ. ໂດຍ. ອໍ ຄືຍອມຮັບວ່າຄົນຊົນເຜົ່າຊຸມເຈົ້ານີ້ ຖ້າໄປສູ່ລູກສູ່ຜົວແລ້ວກັບມານີ້ ເພິ່ນກໍບໍ່ໃຫ້ຢູ່ໄດ້ໃນເຮືອນເນາະ. ຜິດຮີດບໍ່? ໂດຍ. ອໍ ຜິດຮີດເນາະ. ໂດຍ. ແລ້ວ ແບບຊີ້ກໍມີ. ພໍ່ແມ່ກໍມີຮີດມີຄອງ. ອໍ ເຂົາບໍ່ໃຫ້ຂຶ້ນເລີຍເນາະ. ໂດຍ. ຄືກ່ອນຊິໄປນີ້ເພິ່ນຈ້ຳອອກແລ້ວແມ່ນບໍ່? ໂດຍ. ເພິ່ນຈ້ຳເຮົາອອກໄປແລ້ວຫວາ ໄປຢູ່ກັບຄອບກັບຄົວແລ້ວເນາະ. ໂດຍ. ພໍກັບມາແຫຼະ ກັບມາ ຜີບໍ່ຮັບ. ບໍ່ຮັບ. ຄັນມີງົວໂຕໜຶ່ງຫັ້ນ ຈັ່ງຊິໄດ້. ເອີ ຈັ່ງຮັບ. ໂດຍ. ເອົາແລ້ວພີ່ນ້ອງເອີຍ ບາດນີ້ ເອົ້າ ແບບດຽວກັບ ຈ້ຳມາຂຶ້ນເດ້. ໂອ້ ຈ້ຳຂຶ້ນ ຈ້ຳເອົາຂຶ້ນເຮືອນຄືເກົ່າ. ໂດຍ. ໂອ້ ຈະພໍແລ້ວຄອບຄົວແມ່ນ້ອງແນນນາ ພີ່ນ້ອງເອີຍ ກໍເປັນສະພາບດຽວກັນເລີຍເນາະ. ໂດຍ. ກະອັນນ່າ ກະມາ ເຂົາມາເຮືອນຫຼັງແລ້ວເພິ່ນບໍ່ໃຫ້ຢູ່ ເພິ່ນໄລ່ໜີຄືໝູຄືໝານີ້. ໂດຍ. ຊຸມເຈົ້ານີ້ກະເປັນຄືກັນເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ນີ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ອົດເອົາເດີ ສູ້ໆກ່ອນເນາະ. ໂດຍ. ເລື່ອງລາວຂອງຄອບຄົວນີ້ກໍໜ້າສົງສານຄືກັນພີ່ນ້ອງເອີຍເນາະ ໄປໄດ້ອັນຜົວເກີກ ພໍ່ແມ່ບັງຄັບໃຫ້ເອົາຜົວເກີກ ເລີຍກາຍເປັນຕົກສະພາບທຸກຍາກລຳບາກແບບຊີ້ເນາະ. ໂດຍ. ອໍ ພີ່ນ້ອງເອີຍ ເອົາ ສູ້ໆເດີ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ເປັນຈັ່ງໃດ ກິນເຂົ້າກິນປາແລ້ວບໍ່? ຍັງບໍ່ທັນໄດ້ກິນເນາະ. ໂດຍ. ຕອນທ່ຽງບໍ່ນີ້? ແຕ່ເຂົ້າເຊົ້າເດ້ ສາກິນແລ້ວບໍ່? ເຂົ້າເຊົ້າກິນແລ້ວ. ອໍ ຍັງເຫຼືອແຕ່ເຂົ້າທ່ຽງ. ຊິກິນແກງໜໍ່ໄມ້ແຫຼະເນາະ. ໂດຍ. ຍັງຫາໄດ້ຢູ່ພີ່ນ້ອງ ໜໍ່ໝົກໜໍ່ໄມ້ນຳທຳມະຊາດເນາະ. ໂດຍ. ເອົ້າ ຈັ່ງໃດກໍຢ່າ ພີ່ນ້ອງເອີຍ ບາດນີ້ຊິຕັດພາບມາຢູ່ທາງນ້ອງໄກ່ທອງກ່ອນ ສອບຖາມນ້ອງເພິ່ນເລັກໆນ້ອຍໆ ເພາະວ່າມື້ອື່ນນີ້ຊິຊື້ຂະໜົມມາຝາກເດີ. ເພາະວ່າກໍເປັນເງິນຂອງອັນຜູ້ໃຫຍ່ຈາກຝັ່ງໄທຫັ້ນແຫຼະເດີ ແຕ່ເພິ່ນເປັນອັນພະອາຈານ ຫຼືວ່າພະມະຫາ ເພິ່ນບວດຢູ່ໃນວັດເດີ. ໂດຍ. ເພິ່ນກໍຝາກມາ 1000 ບາດ ພີ່ນ້ອງເອີຍເນາະ ທາງວາລາກໍຊິໄດ້ເອົາມາມອບໃຫ້ຊຸມເຈົ້າເດີ. ໂດຍ. ສູ້ໆໄປກ່ອນເດີລູກເດີ. ໂດຍ. ອົດເອົາເດີນ້ອງໄກ່ທອງເດີ. ໂດຍ. ອົດເອົາເດີແຕ່ລະຄົນເດີເນາະ. ເລື່ອງຂອງດິນກະຍັງອາໄສດິນຊາວບ້ານຢູ່ພີ່ນ້ອງ ບ່ອນທີ່ວ່າວາລາຊື້ໃຫ້ທາງຄອບຄົວນ້ອງລິນດາ ກັນຍາຫັ້ນແຫຼະພີ່ນ້ອງເອີຍເນາະ. ນີ້ແຫຼະ ຈັ່ງໃດກໍຢ່າພີ່ນ້ອງເອີຍ ອົດເອົາກ່ອນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ທາງວາລາກໍຊິໄດ້ຈົບຄລິບລົງກ່ອນແຕ່ພຽງເທົ່ານີ້ເນາະພີ່ນ້ອງ. ຝາກໄປຕິດຕາມຄລິບໜ້າພີ່ນ້ອງ ກໍຊິກ່ຽວກັບຊື່ເພິ່ນນີ້ແຫຼະ ຊິໄດ້ມາມອບເງິນມອບຄຳໃຫ້ເພິ່ນເນາະ. ທາງອັນພະມະຫາເພິ່ນຝາກມາ 1000 ບາດເນາະ ວາລາກໍຊິເອົາໄປຊື້ຂະໜົມຈັກ 50 ພັນກີບ ເຫຼືອ 6 ແສນ ກໍຊິໄດ້ມາມອບໃຫ້ເພິ່ນເນາະ. ເອົາ ຄລິບນີ້ກໍຊິໄດ້ຈົບລົງກ່ອນແຕ່ພຽງເທົ່ານີ້ເດີ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງ ພໍ້ກັນໃໝ່. ສະບາຍດີ ບາຍບາຍ.